ໜ້າທີ່ຂອງເຮົາ ຈື່ໄວ້ໂລດເຈົ້າ. ຂ້ອຍກໍເປັນຫ່ວງຄືກັນເດນີ້ ຈົວເນນ ເບິ່ງກິລິຍາອາການ ໂອ້ຍ ມັນໄດ້ຈັ່ງໃດບຸ ບໍ່ໜ້າເພິ່ງໜ້າປາດຖະໜາເລີຍ. ໜ້າທີ່ຂອງເຮົາບວດໃໝ່ໆ ມີຢູ່ແລ້ວ ມີຫຍັງແດ່ ຮູ້ບໍ່? ໃຫ້ເຮົາຄຳນຶງໄວ້ໂລດເດີ ຄິດໄວ້ໂລດ. ມີຢູ່ສີ່ຢ່າງ ແລະ ອີກສີ່ຢ່າງບໍ່ຄວນເຮັດ ອີກສີ່ຢ່າງຄວນເຮັດນະ. ຫົວຂໍ້ວ່າຈັ່ງໃດ ຮູ້ບໍ່? ອີກສີ່ຢ່າງຂ້າງແລກເຮັດ ອີກສີ່ຢ່າງທາງຫຼັງນີ້ບໍ່ເຮັດ. ຄືສີ່ຢ່າງຂ້າງຕົ້ນ ເຮົາຄວນເຮັດ ຄືທ່ຽວບິນທະບາດ. ຢ່າລືມເລີຍໂຕນີ້ນະ. ຖ້າຂາດການບິນທະບາດ ເຮົາຄືລ້ຽງຊີບເຮົາ. ບິນທະບາດລ້ຽງຊີບ ນຸ່ງຫົ່ມຜ້າບັງສະກຸນ ທ່ຽວຫົ່ມຜ້ານີ້ລະບັງສະກຸນ. ດຽວນີ້ຂ້ອຍບໍ່ໄດ້ບັງດອກ ເຂົາມີຂາຍຕາມຮ້ານແຫຼະ ສະບາຍ. ຢູ່ເຫງົ້າໄມ້ ຄືສະແຫວງຫາໝ່ອງວິເວກ ໝ່ອງສະຫງົບສຸກ ບໍ່ມີສຽງລົບກວນ. ບໍ່ແມ່ນເຮົາເດ້ ແຊວຢູ່ລົງໄປ 11 ໂມງ 12 ໂມງ ຍັງບໍ່ຫຼັບບໍ່ນອນ ຈັກຢູ່ໄດ້ຈັ່ງໃດ. ແລະ ຂຶ້ນມາກໍເຫັນນີ້ແຫຼະ ງ່ວງເຫງົາຫາວນອນ ສັດທາມັນບໍ່ເກີດ. ມາຊິເວົ້າເລື່ອງສັດທາໃຫ້ຟັງ. ຈົວກັບແມ່ອອກ ມັນມີສັດທາຕ່າງກັນ ຕ່າງກັນ ແຮງຕ່າງກັນ. ຈົວນີ້ມີສັດທາໜ້ອຍ. ຮູ້ໄດ້ຈັ່ງໃດວ່າສັດທາເຂົາໜ້ອຍ? ມາເບິ່ງແມ່ຊີແມ່ຂາວ ເຂົາສັດທາຫຼາຍ. ສັດທາໃນຄວາມເຊື່ອ ຄືຄວາມເຊື່ອຂອງເຂົານະ ເຊື່ອວ່າຕັ້ງໃຈເຮັດແລ້ວຊິໄດ້. ຈົວເຮົານີ້ສັດທາໜ້ອຍ ກໍເລີຍມູບຫຼາຍ ຫຼັບງ່າຍ. ສັງເກດແມ່ອອກບໍ່ຄ່ອຍຫຼັບ ງານອີ່ຫຍັງຄືກັນ ສູດສົມໂພດຈົບ ບໍ່ມີນອນອີກ. ສັດທາເຂົາແຮງ ກໍເລີຍໄດ້ບຸນເຕັມ. ເຮົາມີແຕ່ຊິນອນ ສັດທາມັນໜ້ອຍ ແຕ່ວ່າມີສັດທາຫຼາຍ ແຕ່ວ່າຫາກຂາດປັນຍາອີກ. ຄັນເປັນຄົນກໍເປັນຄົນຂາດສັດທາ ແຕ່ບໍ່ມີປັນຍາ ຄືຄົນຕາດຽວຂ້າງດຽວ. ຖ້າມີສັດທາຊື່ໆ ຖ້າຢາກເປັນຄົນມີສອງຕາ ຕ້ອງມີປັນຍາໄປພ້ອມ. ນີ້ຄືຄົນມີຕາສອງຂ້າງ. ຖ້າມີແຕ່ສັດທາ ຄືຄົນເຮົາຕາຂ້າງດຽວ ມັນແນມບໍ່ຄັກເດ້ ຕາຂ້າງດຽວ. ຖ້າມີສັດທາ ຕ້ອງມີປັນຍາໄປນຳ. ໃຫ້ທານກໍຕ້ອງຄຳນຶງເບິ່ງຊັບຂອງເຮົາກ່ອນ. ເປັນນັກເທດ ໃຫ້ຮູ້ຈັກເວລາ. ມີສັດທາ ໃຫ້ຮູ້ຈັກກຳລັງ. ກຳລັງໃນທີ່ນີ້ຄືກຳລັງຊັບຂອງເຮົາ. ບໍ່ເຫັນໝູ່ໃຫ້ 10 ຢາກໃຫ້ 10 ເຫັນໝູ່ໃຫ້ 20 ຢາກໃຫ້ 20 ບໍ່ເບິ່ງຄຳນຶງເຖິງເງິນເຈົ້າຂອງ ບໍ່ໄດ້ຊັ້ນ ເປັນທຸກອີກຫັ້ນນະ. ຄືເພິ່ນເທດມື້ຄືນນີ້ແຫຼະ ຂັນຫ້າ ຮູ້ຕິ ຂັນຫ້ານີ້ສຸດຍອດກອງທຸກແລ້ວຫັ້ນນະ ບອກໄວ້ໂລດ ກອງທຸກມະຫາ ສຸດຍອດແລ້ວຫັ້ນນະ. ຖ້າໃຜອອກຈາກມັນໄດ້ນີ້ ໂອ້ ສຸດຍອດ ເກັ່ງ. ແຕ່ສ່ວນມາກໜີບໍ່ວິດຄືເກົ່າຫັ້ນນະ ວົນວຽນຢູ່ຫັ້ນ. ອັນນີ້ຄືສັດທານີ້ແຮງເດີ. ໃຜນັ່ງຢູ່ນີ້ຄືກັນ ບຸກຄົນໃດມີສັດທາແຮງ ບໍ່ມີນິວອນ ບໍ່ຍອມ ບໍ່ຄອບງຳເລີຍ. ນິວອນຫ້ານະ ບໍ່ຄອບງຳ ບໍ່ຂວາງກັ້ນຄວາມດີຂອງເຮົາ. ນິວອນຫັ້ນໃດ ຄືເປັນເຄື່ອງຂວາງກັ້ນຄຸນງາມຄວາມດີເຮົາທີ່ຈະເຮັດໃຫ້ເກີດ ຄືຈັ່ງມາໄຫວ້ພະຈັ່ງຊີ້ນະ. ແຕ່ສັດທາບໍ່ແຮງ ໄປລຸກໄດ້ເດ້ນີ້. ພວກໃດສັດທາອ່ອນແລ້ວບໍ່ມີເລີຍ ຢູ່ບ່ອນພຸ້ນ ສັດທາບ່ອນພຸ້ນນະ ບໍ່ໄດ້ສັດທາພະພຸດທະເຈົ້າ ບໍ່ໄດ້ເຂົ້າເຝົ້າ. ອັນນີ້ເຮົາມາເຂົ້າເຝົ້າພະພຸດທະເຈົ້າ ມາສາທະຍາຍທຳຄຳສອນ. ຖ້າເຮົາພິຈາລະນາເປັນນີ້ ເຮັດໃຫ້ໃຈເຮົານີ້ມັນເຍືອກມັນເຢັນລົງ. ສູດມົນຕອນເຊົ້ານີ້ດີ ມັນງຽບ ມັນສະຫງົບ ບໍ່ຄ່ອຍມີສຽງລົບກວນ. ຖ້າພິຈາລະນາໃນທຳທີ່ເພິ່ນສູດ ກໍຍ່ອມຈະເຂົ້າເຖິງທຳໄດ້. ທຳບາງສິ່ງບາງຢ່າງນີ້ ເຮົາຍັງບໍ່ແມ່ນວິໄສຂອງເຮົາທີ່ຈະໄປເຂົ້າ ທີ່ໄປຮູ້ໄດ້. ເຮົາຕ້ອງຟັງຫຼາຍໆ ສຶກສາຫຼາຍໆ ອ່ານຕຳລັບຕຳລາໃຫ້ຫຼາຍໆ ເປັນຈົວເປັນເນນ ສຶກສາທຳມະໃຫ້ອ່ານຫຼາຍໆໄວ້ ເພື່ອເປັນຫຍັງ? ເປັນເຄື່ອງປົກປ້ອງຄຸ້ມຄອງຂອງເຮົາຫັ້ນແຫຼະ. ຮອດໝ່ອງໃດລະບັນຍານີ້ ຊິຄວນເຮັດ ຄືຢູ່ໂຄນໄມ້ເນາະ ຄືຢູ່ປ່າ ຕໍ່ມາ ສັນຍາດອງໃນນ້ຳບູດເນົ່າ. ອັນນີ້ຄືຊິຮູ້ກັນດີ. ຕໍ່ໄປສິ່ງທີ່ບໍ່ຄວນເຮັດ ຈື່ໄວ້ໂລດ. ສິ່ງທີ່ບໍ່ຄວນເຮັດ ແຕ່ຄຸມື້ນີ້ຢາກມີບັນຫາຫຼາຍຂໍ້ນີ້ ຄືວ່າບໍ່ໄດ້ຮູ້ ຫຼືວ່າຕັ້ງຕ່າວພະໂລກໍບໍ່ເຂົ້າໃຈເລີຍ. ຂ້າສັດໜຶ່ງ, ລັກຊັບ